ອງຕ້ອນເພິ່ນ. ກະຂອບໃຈນຳປ້າເພີດເພິ່ນຫຼາຍໆເນາະ, ກະຂໍໃຫ້ປ້າເພິ່ນສຸຂະພາບແຂງແຮງເນາະ. ຄິດຮອດຄິດເຖິງຄືເກົ່າເນາະ ປ້າເພີດເພິ່ນ. ກະ FC ຂອງຈານາບ ທ່ານໃດໄດ້ເຫັນ ແລະກະທ່ານໃດມີນ້ຳຈິດນ້ຳໃຈ ສາມາດຊ່ວຍເຫຼືອປ້າເພີດເພິ່ນໄດ້ເດີພີ່ນ້ອງ. ຊ່ອງທາງຕິດຕໍ່ທາງຊ່ອງຢູທູບຂອງຈານາບ ກະສາມາດຕິດຕໍ່ ຫຼືວ່າສອບຖາມຂໍ້ມູນເພີ່ມເຕີມໄດ້ເນາະ. ເພາະວ່າປ້າເພິ່ນກະຢູ່ຜູ້ດຽວເນາະ ປ້າເພິ່ນກະຢູ່ນຳ ສະພາບເຮືອນຊານຂອງປ້າເພິ່ນກະຄືເຫັນແຫຼະ ຊຸດໂຊມເນາະ. ຖ້າເຂົາບໍ່ຮັກຢ່າຝືນ ປິດສາກອກນ້ຳຕາ ທີ່ມັນ ທີ່ບໍ່ວ່າຊິຢູ່ພາຍໃນປະເທດລາວ ຫຼືວ່າຝັ່ງໄທ ປະເທດຕ່າງໆ ທີ່ເຫັນແລ້ວ ທີ່ເຫັນຄລິບຈານາແລ້ວ ກະຢາກຊ່ວຍເຫຼືອປ້າເພີດເພິ່ນ.